ສະບາຍດີອີກຄັ້ງໜຶ່ງ. ອັນນີ້ຈະມາສອນແກ້ບົດພາກຄະນິດສາດ ມ.7 ເນາະ. ຈະໄປສອນແກ້ຢູ່ໃນບົດທີ 5. ອັນນີ້ຈະມາແກ້ຢູ່ໃນຂໍ້ທີ 2 ນີ້ ຄຳນວນຂອບເຂດ. ໃນນີ້ຈະມາແກ້ໃນຂໍ້ທີ 1 ເລີຍ. ໃຫ້ໄປເບິ່ງ ຫຼືວ່າຂໍ້ ກ ນີ້ ຂໍ້ ກ ນີ້ເຮົາມີຂອບເຂດ ຫຼືວ່າມິນເນາະ ຂອງ n ເຂົ້າຫາອາດສົງໄຂ 3n ລົບ 5 ສ່ວນໃຫ້ກັບ 6 ກຳລັງ n ບວກ 3n ລົບ 1 ເນາະ. ອັນນີ້ 6n ກຳລັງ 2 ບວກ 3n ລົບ 1. ອັນນີ້ເຮົາໄປເຂົ້າສູ່ການແກ້ເລີຍເນາະ. ອັນນີ້ເຮົາຈະມາແກ້ເນາະ ໃນຂໍ້ ກ ເນາະ ບົດພາກ ມ.7 ບົດທີ 5 ໃນຂໍ້ທີ 2 ໃຫຍ່ເນາະ. ເຮົາມີຂອບເຂດຂອງ x ເຂົ້າຫາອາດສົງໄຂຂອງ 3n ລົບ 5 ສ່ວນໃຫ້ກັບ 6n ກຳລັງ 2 ບວກ 3n ລົບ 1 ຕົວນີ້ເນາະ. ໃນນີ້ເນາະ ຖ້າວ່າຜູ້ໃດຊ່າງໄປແຍກໃນການແກ້ຫຼັກການນີ້ ໃຫ້ເຮົາຕ້ອງແທນກ່ອນ. ຫຼັງຈາກນີ້ເຮົາຈະຈາກເນາະ ຈາກຂອບເຂດຂອງ x ເຂົ້າຫາອາດສົງໄຂ 3n ລົບ 5 ສ່ວນໃຫ້ກັບ 6n ກຳລັງ 2 ບວກ 3n ລົບ 1 ຕົວນີ້. ໃນນີ້ເນາະ ໃຫ້ເຮົາຕ້ອງໄປແທນກ່ອນ. ຫຼັງຈາກເຮົາແທນ ຖ້າວ່າແທນບໍ່ເປັນຮູບຮ່າງທີ່ ເຮົາຕ້ອງຈື່ເນາະວ່າຮູບຮ່າງທີ່ບໍ່ກຳນົດນີ້ມັນຈະມີຫຼາຍເນາະ ມີຮອດເຈັດຮູບຮ່າງພຸ້ນ. ອັນທີໜຶ່ງນີ້ໃຫ້ເຮົາໄປຈື່ເນາະ ຄືຖ້າວ່າເປັນອາດສັງໄຂ ແນ່ນອນມັນຕ້ອງເປັນຮູບຮ່າງອາດສັງໄຂສ່ວນອາດສັງໄຂ ຫຼືມັນຈະເປັນໄດ້ຄືຮູບຮ່າງອາດສັງໄຂ ລົບອາດສັງໄຂ ຫຼືວ່າຕົວນີ້ມັນຈະປຽບທຽບໜ້າຫຼັງກໍໄດ້ເນາະ. ມັນຈະເປັນໄດ້ໃນສອງກໍລະນີນີ້ ຖ້າວ່າມັນເຂົ້າຫາອາດສັງໄຂຂອງເລກ ອັນທີ່ມາພື້ນມັນຍັງເປັນ n ນີ້ເນາະ. ຫຼັງຈາກນີ້ໃຫ້ເຮົາແທນເຂົ້າໄປກ່ອນ. ຖ້າວ່າຂໍ້ນີ້ ຖ້າເຮົາແທນເຂົ້າໄປແລ້ວ ມັນຈະເປັນຮູບຮ່າງອາດສັງໄຂສ່ວນອາດສັງໄຂເນາະ. ແທນເຂົ້າໄປ ເມື່ອເຫັນເປັນຮູບຮ່າງອາດສັງໄຂເນາະ ອັນນີ້ຈະແທນເປັນຕົວຢ່າງເຂົ້າໄປ. ຖ້າເຮົາແທນເລີຍ ຖ້າເຮົາຈະບໍ່ຂຽນຂອບເຂດແລ້ວ ນີ້ເປັນ 3 ຄູນໃຫ້ກັບອາດສັງໄຂລົບ 5 ສ່ວນໃຫ້ກັບ 6 ຄູນອາດສັງໄຂກຳລັງ 2 ເທົ່າອາດສັງໄຂເນາະ ບວກໃຫ້ກັບ 3 ຄູນອາດສັງໄຂລົບ 1 ນີ້ ຈຳນວນຈິງເນາະ ບວກຫຼືວ່າລົບອາດສັງໄຂເນາະ ກໍເທົ່າກັບອາດສັງໄຂ. ແລ້ວຕົວນີ້ກໍຄືກັນ ອາດສັງໄຂບວກອາດສັງໄຂກໍເທົ່າອາດສັງໄຂ ອາດສັງໄຂລົບໃຫ້ 1 ກໍເປັນອາດສັງໄຂ. ຮູບຮ່າງອາດສັງໄຂສ່ວນອາດສັງໄຂຈະບໍ່ກຳນົດເນາະ. ສະນັ້ນໃນຂໍ້ນີ້ເຮົາຈຶ່ງຈະໄປແກ້ເນາະ ອັນປ່ຽນໃຫ້ເປັນຮູບຮ່າງໃໝ່ ຈັ່ງເຮົາຈະໄດ້ຂອບເຂດຂອງ n ເຂົ້າຫາອາດສັງໄຂ 3 ກຳລັງ n ລົບ 5 ນີ້ ສ່ວນໃຫ້ກັບ 6 ກຳລັງ n 6 ຄູນໃຫ້ n ກຳລັງ 2 ບວກ 3n ລົບ 1 ຕົວນີ້ຈະເທົ່າໄປ. ໃນການແກ້ຮູບຮ່າງອາດສັງໄຂສ່ວນອາດສັງໄຂ ໃຫ້ເຮົາພະຍາຍາມເອົາຕົວລັບເນາະ ຄືຕອນນີ້ແມ່ນ n ນີ້ເປັນຕົວລັບ ຫຼືວ່າຕົວປ່ຽນນີ້ ດຶງເນາະ ຈາກຕົວເທິງນີ້ດຶງອອກເປັນສ່ວນຄູນນະ ຈຳນວນພູດໃຫ້ດຶງຕົວລັບຢູ່ໃນຈຳນວນພູດ ຕົວທີ່ໃຫຍ່ກວ່າໝູ່ອອກເປັນສ່ວນຄູນ ແລະ ພູດກໍຄືກັນເນາະ. ແລ້ວເຮົາຈຶ່ງຈະໄດ້ຂອບເຂດຂອງ n ນີ້ເຂົ້າຫາອາດສັງໄຂຂອງ 3 ນີ້ ເຮົາເອົາ n ນີ້ອອກ ມັນຈະເຫຼືອ 3 ແລ້ວລົບໃຫ້ກັບ 5 ສ່ວນ n ເພາະເຮົາດຶງອອກ ມັນຕ້ອງຂຽນເປັນອັດຕາສ່ວນ. ຖ້າມີ n ກຳລັງ 2 ຕົວທີ່ບໍ່ມີ n ເຮົາດຶງອອກຈະຂຽນເປັນ n ກຳລັງ 2 ເວລາເຮົາຄູນເຂົ້າຈຶ່ງເທົ່າຕົວເກົ່າ. ຖ້າເຮົາຄູນໄປມັນຈະເປັນ 3n ແລ້ວກໍລົບໃຫ້ກັບ 5n ສ່ວນ n n ກັບ n ຫານກັນເທົ່າຕົວເກົ່າ. ຫຼັງຈາກນີ້ຄືກັນ ເຮົາເອົາ n ກຳລັງ 2 ນີ້ອອກເປັນສ່ວນຄູນ ແລ້ວຈະໄດ້ເປັນ 6 ນີ້ບວກໃຫ້ກັບ 3 ສ່ວນ n ລົບໃຫ້ກັບ 1 ສ່ວນ n ກຳລັງ 2. ຖ້າວ່າຕົວໃດມີ n ແລ້ວເປັນ 2n ເຮົາດຶງອອກຈະເຫຼືອ ຂຽນໄດ້ເປັນ 3 ສ່ວນ n ເນຍ ເປັນຕົວນີ້ເນາະ. ເວລາຄູນເຂົ້າຈະເທົ່າຕົວເກົ່າ. ອັນນີ້ເປັນວິທີການດຶງຕົວປ່ຽນໃນການແກ້ຂອບເຂດເນາະ. ຫຼັງຈາກນີ້ເຮົາເຫັນວ່າ n ກັບ n ກຳລັງ 2 ຫານກັນຈະເຫຼືອ n ນີ້ກໍອາດສັງໄຂຂອງ 3 ລົບໃຫ້ກັບ 5 ສ່ວນ n ສ່ວນໃຫ້ກັບ n ຄູນໃຫ້ກັບ 6 ບວກ 3 n ລົບໜຶ່ງສ່ວນ n ກຳລັງສອງ. ຫຼັງຈາກເຮົາຮ່ອນໄປຄັ້ງໜຶ່ງນີ້ແລ້ວ ໃຫ້ເຮົາແທນເນາະ ແທນກ່ອນເນາະ ເຮົາຈຶ່ງແກ້ຕໍ່ໄປ ແທນກ່ອນ ຖ້າແທນໄດ້ ມັນບໍ່ເປັນຮູບຮ່າງອະສັງໄຂ ສ່ວນອະສັງໄຂແລ້ວເຮົາກໍໄດ້ເລີຍເນາະ. ບາດນີ້ເຮົາແທນເຂົ້າໄປ ຖ້າເຮົາແທນ n ເຂົ້າອະສັງໄຂແລ້ວ ເຮົາຈະບໍ່ຂຽນຂອບເຂດ ຫຼືວ່າມິນຕົວນີ້ເນາະ ເຮົາຈະໄດ້ເປັນສາມລົບໃຫ້ກັບຫ້າສ່ວນອະສັງໄຂ ຕົວນີ້ໝາຍຄວາມວ່າ n ເຮົາແທນເຂົ້າໄປ ບ່ອນໃດແມ່ນ n ເຮົາຈະຂຽນເປັນອະສັງໄຂ ສ່ວນໃຫ້ກັບ n ນີ້ຄູນໃຫ້ກັບຫົກ ບວກໃຫ້ກັບສາມສ່ວນອະສັງໄຂ ລົບໃຫ້ກັບ n ແທນດ້ວຍອະສັງໄຂ ອະສັງໄຂກຳລັງສອງເທົ່າອະສັງໄຂ ໃຫ້ຈື່ນະ. ນີ້ ຫຼັງຈາກນີ້ໃຫ້ເຮົາຈື່ເນາະ ໃນຮູບຮ່າງການແກ້ຂອບເຂດນີ້ ຖ້າວ່າຈຳນວນຈິງເນາະ ຫຼືວ່າຈຳນວນຈິງນີ້ສ່ວນໃຫ້ອະສັງໄຂນີ້ ມັນຈະເທົ່າສູນຕະຫຼອດ ໃຫ້ຕ້ອງຈື່ເນາະ ແທນດ້ວຍຈຳນວນຈິງຕົວນີ້ ຕົວນີ້ແມ່ນຫ້າສ່ວນອະສັງໄຂນີ້ກໍຈະເທົ່າສູນ ຈື່ວ່າຈຳນວນຈິງສ່ວນອະສັງໄຂເທົ່າສູນ. ຫຼັງຈາກນີ້ສາມຂຽນຄືເກົ່າ ລົບໃຫ້ກັບຫ້າສ່ວນອະສັງໄຂເປັນສູນ ສ່ວນໃຫ້ກັບ ຕົວນີ້ເປັນອະສັງໄຂ ນີ້ເປັນຫົກຄືເກົ່າ ບວກໃຫ້ກັບ ຕົວນີ້ເປັນຈຳນວນຈິງ ສູນລົບສູນ ອັນນີ້. ຫຼັງຈາກນີ້ຕົວນີ້ກັບຕົວນີ້ໄດ້ຫົກ ຫົກຄູນໃຫ້ກັບອະສັງໄຂ ກໍກາຍເປັນອະສັງໄຂໄດ້ສາມ ສ່ວນໃຫ້ກັບອະສັງໄຂເຮົາຕົວນີ້ ແລ້ວເຮົາຈື່ວ່າຈຳນວນຈິງ ຖ້າວ່າຈຳນວນຈິງສ່ວນອະສັງໄຂ ມັນຈະເທົ່າສູນ ເທົ່າສູນ ສະແດງວ່າຂໍ້ນີ້ເນາະ ໃນຂໍ້ ກ ນີ້ ນີ້ ເຮົາຈະແກ້ຄຳຕອບອອກມານີ້ຈະເທົ່າກັບສູນເນາະ. ດັ່ງນັ້ນເຮົາຈະໄປຕອບໃຈຜົນຂອງຂອບເຂດຂໍ້ນີ້ ດັ່ງນັ້ນ ຂອບເຂດເນາະ ຫຼືວ່າມິນ ລິມິດເນາະ ຂອງ n ເຂົ້າຫາອະສັງໄຂຂອງສາມ n ລົບຫ້າ ສ່ວນໃຫ້ກັບຫົກ n ກຳລັງສອງບວກສາມ n ລົບໜຶ່ງນີ້ຈະເທົ່າກັບສູນເນາະ. ໝົດເທົ່ານີ້ເນາະ ສຳລັບຂໍ້ ກ. ນີ້ເຮົາມາແກ້ຕໍ່ໃນຂໍ້ ຂ ໄຂ່ນີ້ເນາະ ຂໍ້ ຂ ໄຂ່ ຂອບເຂດຂອງ n ເຂົ້າອະສັງໄຂຂອງສອງ n ບວກໜຶ່ງສ່ວນໃຫ້ກັບຮາກຂັ້ນສອງຂອງແປດຄູນ n ກຳລັງສອງບວກສອງ. ອັນນີ້ເຮົາໄປແກ້ເລີຍ ຂຽນໃນນີ້ ເຮົາຈະໄປແກ້ເລີຍເນາະ. ແກ້ແລ້ວເຮົາຈະແທນເຂົ້າໄປ ຈະເປັນຮູບຮ່າງອະສັງໄຂສ່ວນອະສັງໄຂເນາະ. ສະນັ້ນເຮົາຈະ ອັນນີ້ເປັນຮູບຮ່າງອະສັງໄຂສ່ວນອະສັງໄຂເນາະ ແທນໄປເນາະ. ເຮົາຈະປ່ຽນຮູບຮ່າງໃໝ່ ເຮົາຈະໄດ້ຂອບເຂດຂອງ n ເຂົ້າຫາອະສັງໄຂຂອງສອງ n ບວກໜຶ່ງ ສ່ວນໃຫ້ກັບຮາກຂັ້ນສອງຂອງແປດຄູນ n ກຳລັງສອງບວກສອງນີ້ ແລ້ວເຮົາຈະໄດ້ເທົ່າກັບ ເຮັດຄືເກົ່າເນາະ ຂອບເຂດຂອງ n ເຂົ້າຫາອະສັງໄຂ ເຮົາຈະດຶງ n ອອກເປັນສ່ວນຄູນເນາະ ເພາະວ່າຕົວນີ້ກໍມີ n ໃຫ້ຈື່ວ່າດຶງຕົວປ່ຽນເນາະ ທີ່ໃຫຍ່ກວ່າໝູ່ອອກເປັນສ່ວນຄູນຕະຫຼອດເນາະ ຮູບຮ່າງອະສັງໄຂສ່ວນອະສັງໄຂ ເພື່ອມັນຈະໄດ້ມາຮ່ອນກັນ. ຢູ່ນີ້ຈະໄດ້ສອງບວກກັບໜຶ່ງສ່ວນ n ເພາະເຮົາດຶງ n ອອກ ສ່ວນໃຫ້ກັບໃນຮາກເນາະ ໄປເວົ້າເຖິງຢູ່ໃນຮາກ ໃນຮາກໃຫ້ເຮົາດຶງແນວນີ້ກ່ອນ n ກຳລັງສອງອອກ ຈະເຫຼືອແປດ ບວກໃຫ້ກັບສອງສ່ວນ n ກຳລັງສອງແນວນີ້ ເພາະວ່າເວລາເຮົາຄູນເຂົ້າຈຶ່ງເທົ່າຕົວເກົ່າເນາະ. ຫຼັງຈາກນີ້ນີ້ ເຮົາຈະໄດ້ເທົ່າກັບຂອບເຂດຂອງ n ເຂົ້າຫາອະສັງໄຂ n ຄູນໃຫ້ກັບສອງບວກໜຶ່ງສ່ວນ n ຂຽນຄືເກົ່າ. ແລ້ວນີ້ເຮົາຈະໄດ້ເປັນຮາກຂັ້ນສອງຂອງ n ນີ້ກຳລັງສອງ ຄູນໃຫ້ກັບຮາກຂັ້ນສອງຂອງແປດບວກສອງສ່ວນ n ກຳລັງສອງ. ຢູ່ໃນນີ້ໃຫ້ເຮົາໄປຈຶ່ງສູດນະ ນີ້ຄືສູດຂອງເລກກຳລັງນີ້ ສູດເລກກຳລັງມັນຈະເປັນແນວນີ້ ຖ້າວ່າເລກຮາກເນາະ a ຄູນ b ເນາະ ຮາກຂັ້ນສອງຂອງ a ຄູນ b ຈະເທົ່າກັບຮາກຂັ້ນສອງຂອງ a ຄູນຮາກຂັ້ນສອງຂອງ b ເນາະ. ອັນນີ້ເນາະ ຢູ່ໃນ ມ.3 ເນາະ ໃຫ້ເຮົາຈື່ເນາະ. ແລ້ວຫຼັງຈາກນີ້ເຮົາຈະໄດ້ເນາະ ຖ້າເປັນອະສັງໄຂ ເຮົາຈະບໍ່ຈຳເປັນຈະໄປສຶກສາຕົວນີ້ເນາະ. ຖ້າເປັນລອບອະສັງໄຂ ເຮົາຕ້ອງໄດ້ສຶກສາ ແຕ່ອັນນີ້ເຮົາຈະໄດ້ຂອບເຂດຂອງ n ເຂົ້າຫາອະສັງໄຂນີ້ ນີ້ເປັນ ຂຽນຄືເກົ່າ n ຄູນໃຫ້ກັບສອງບວກໜຶ່ງສ່ວນ n ແລ້ວ ກຳລັງສອງປັດຮາກຂັ້ນສອງ ສຸດທ້າຍເຫຼືອ n ນີ້ຄູນໃຫ້ກັບຮາກຂັ້ນສອງຂອງແປດບວກສອງ ສ່ວນ n ກຳລັງສອງຕົວນີ້. ຫຼັງຈາກນີ້ n ກັບ n ຂັດກັນ ສຸດທ້າຍເຫຼືອຂອບເຂດຂອງ n ເຂົ້າຫາອະສົງໄຂ ສອງບວກໜຶ່ງສ່ວນ n ນີ້ ສ່ວນໃຫ້ກັບຮາກຂັ້ນສອງຂອງແປດບວກສອງສ່ວນ n ກຳລັງສອງ. ຫຼັງຈາກນີ້ເຮົາຂັດໄປແລ້ວ ເຮົາຈັດໃນຮູບແບບໃໝ່ນີ້ແລ້ວ ເຮົາກໍແທນ. ຕ້ອງຈື່ວ່າທຸກເທື່ອ ຖ້າເຮົາວ່າເຮົາຖອນໄດ້ມາຮ່ອນກັນແລ້ວ ເຮົາຕ້ອງແທນໄປກ່ອນ. ບາດນີ້ເຮົາແທນດ້ວຍຂອບເຂດ n ເຂົ້າຫາອະສົງໄຂຈະເຫຼືອ ບໍ່ຂຽນແລ້ວ ຂອບເຂດນີ້ບວກໃຫ້ກັບໜຶ່ງສ່ວນອະສົງໄຂ ສ່ວນໃຫ້ກັບຮາກຂັ້ນສອງຂອງແປດບວກໃຫ້ກັບສອງສ່ວນອະສົງໄຂ. ຕ້ອງຈື່ວ່າຈຳນວນຈິງສ່ວນອະສົງໄຂເທົ່າສູນ ຈະໄດ້ສອງບວກໃຫ້ກັບສູນ ສ່ວນໃຫ້ກັບຮາກຂັ້ນສອງຂອງແປດນີ້ ບວກໃຫ້ກັບສູນຕົວນີ້. ມາຮອດຈຸດນີ້ເນາະ ແລ້ວເຮົາກໍຈະໄດ້ເທົ່າກັບສອງບວກສູນກໍເທົ່າສອງ ສ່ວນຮາກຂັ້ນສອງຂອງແປດນີ້. ແຕ່ວ່າຢູ່ໃນນີ້ເນາະ ເຮົາກໍຈະໄດ້ທ່ອງມາອີກ. ຕົວນີ້ຖ້າວ່າໃຫ້ເຮົາຈື່ເນາະວ່າແປດນີ້ໄດ້ມາຈາກສອງກຳລັງສາມ ແລ້ວເຮົາຈະຂຽນໄດ້ເປັນເທົ່າກັບສອງຄູນໃຫ້ກັບຮາກຂັ້ນສອງຂອງສອງຄູນສີ່ນີ້ ເພາະແປດໄດ້ມາຈາກສອງຄູນສີ່ ແລ້ວຈະເທົ່າກັບສອງສ່ວນໃຫ້ກັບຮາກຂັ້ນສອງຂອງສອງຄູນຮາກຂັ້ນສອງຂອງສີ່ ເທົ່າກັບສອງສ່ວນໃຫ້ກັບ ຢູ່ໃນນີ້ເນາະ ສີ່ເນື່ອງຈາກສອງກຳລັງສອງປັດຮາກ ເຫຼືອສອງຮາກຂັ້ນສອງຂອງສອງ ສອງກັບສອງຮ່ອນກັນ ຈື່ວ່າເຫຼືອໜຶ່ງນີ້ແຫຼະ ຕົວຄູນນະ ສອງຄູນໜຶ່ງ ສຸດທ້າຍຈະໄດ້ເປັນໜຶ່ງສ່ວນຮາກຂັ້ນສອງຂອງສອງ. ທຸກເທື່ອບໍ່ຕ້ອງໃຫ້ມີຮາກຢູ່ໃນພູດ ສະນັ້ນເຮົາຕ້ອງຂັດຮາກອອກຈາກພູດສະເໝີ. ສະນັ້ນເຮົາຈະໄດ້ຄູນ ຢູ່ໃນຂັ້ນຕອນນີ້ໃຫ້ເຮົາຄູນຮາກຂັ້ນສອງຂອງສອງສ່ວນສອງນີ້ເຂົ້າເນາະ ເອົາຕົວນີ້ຫານກັນແລ້ວມັນຈະໄດ້ເປັນສອງສ່ວນໃຫ້ກັບຮາກຂັ້ນສອງຂອງສອງຄູນໃຫ້ຮາກຂັ້ນສອງຂອງສອງ ຈະກາຍເປັນຮາກຂັ້ນສອງຂອງສອງທັງໝົດກຳລັງສອງ ກຳລັງສອງປັດຮາກຂັ້ນສອງ ສຸດທ້າຍເຫຼືອຮາກຂັ້ນສອງຂອງສອງສ່ວນສອງ. ອັນນີ້ເນາະ ຕອບຂໍ້ນີ້ເນາະ ເທົ່າກັບເທົ່ານີ້ ເຫັນບໍ່? ມາຕອບໃຈຜົນລວມ ດັ່ງນັ້ນ ໃນຂອບເຂດຂອງ n ເຂົ້າຫາອະສົງໄຂ ຮາກຂັ້ນ ສອງ n ເນາະ ບວກໜຶ່ງສ່ວນໃຫ້ກັບຮາກຂັ້ນສອງຂອງແປດ n ກຳລັງສອງບວກສອງ ເທົ່າກັບຮາກຂັ້ນສອງຂອງສອງສ່ວນສອງເນາະ. ສຳລັບຂໍ້ນີ້ເນາະ ໝົດເທົ່ານີ້ເນາະ ໃນຂໍ້ທີ ຂ ເນາະ ຫຼືວ່າຂໍ້ທີສອງນ້ອຍ. ນີ້ເຮົາມາແກ້ຂໍ້ ຄ ເນາະ ໃນຂໍ້ທີສອງ ຂໍ້ ຄ ຄອຍ ຂອບເຂດຂອງ n ເຂົ້າອະສົງໄຂ ຮາກຂັ້ນສອງຂອງ n ບວກໜຶ່ງລົບໃຫ້ກັບຮາກຂັ້ນສອງຂອງ n ໃນຂໍ້ນີ້ເນາະ. ນີ້ເຮົາມາແກ້ເລີຍ ເຮົາຂຽນໄດ້ມານີ້ ເຮົາມາແກ້ແລ້ວ ແຕ່ເຮົາຕ້ອງຈື່ເນາະ ຖ້າວ່າເລກຕົວນີ້ຈະ ຂອບເຂດຂອງ n ເຂົ້າຫາອະສົງໄຂ ຮາກຂັ້ນສອງຂອງ n ບວກໜຶ່ງ ລົບໃຫ້ຮາກຂັ້ນສອງຂອງ n ໃນນີ້ຖ້າເຮົາແທນເຂົ້າໄປຈະເປັນຮູບຮ່າງອະສົງໄຂລົບອະສົງໄຂ. ຫຼັກການໃນການແກ້ຮູບຮ່າງອະສົງໄຂລົບອະສົງໄຂ ໃຫ້ເຮົາພະຍາຍາມຄົ້ນຄ່າຄູ່ນະ ຄົ້ນຄ່າຄູ່ເຂົ້າໄປ ຫຼືວ່າປ້ອນຫານີ້ ເຮົາເບິ່ງວິທີການແກ້ນີ້ເນາະ ຈະເປັນລັກສະນະແບບນີ້ ຈະໄດ້ຂອບເຂດຂອງ n ເຂົ້າຫາອະສົງໄຂ ໃຫ້ເຮົາປ້ອນ ເຮົາຈະໄດ້ຕົວນີ້ເນາະ ເປັນຮາກຂັ້ນສອງຂອງ n ບວກໜຶ່ງນີ້ ລົບໃຫ້ກັບຮາກຂັ້ນສອງຂອງ n ນີ້ ຄູນໃຫ້ກັບຮາກຂັ້ນສອງຄ່າຄູ່. ເຮົາຕ້ອງເຂົ້າໃຈວ່າຄ່າຄູ່ຄືຢູ່ໃນນີ້ ມາຂຽນຕົວນີ້ໄປກ່ອນ ແລ້ວຈຶ່ງອະທິບາຍຕາມຫຼັງ ບວກໜຶ່ງ ບວກໃຫ້ກັບຮາກຂັ້ນສອງຂອງ n ສ່ວນໃຫ້ກັບ n ບວກໜຶ່ງນີ້ ບວກໃຫ້ກັບຮາກຂັ້ນສອງຂອງ n. ເວລານີ້ຖ້າສອງນີ້ຫານກັນຈະເທົ່າຕົວເກົ່ານີ້ ແຕ່ຖ້າວ່າຕົວນີ້ ຖ້າເຮົາຢາກໃຫ້ຄຳນວນໄດ້ ເຮົາຕ້ອງເອົາພູດຄູນພູດ ຈຳນວນພູດຄູນຈຳນວນພູດນະ. ແລ້ວມາຮອດນີ້ ໃຫ້ເຮົາໄປຈື່ຕົວນີ້ ມັນຈະໃຫ້ເຮົາຜັນໃຫ້ມາເປັນຮາກຂັ້ນສອງ ເຮົາຈຳເປັນຕ້ອງຄູນຄ່າຄູ່ຂອງຮາກຂັ້ນສອງ ກໍຄືແນວນີ້ ເຮົາມີຄ່າຄູ່ຄື ຖ້າວ່າ a ລົບ b ນີ້ ຄ່າຄູ່ຂອງ a ຈະເປັນ a ບວກ b ນີ້ຈຶ່ງເທົ່າກັບ a ກຳລັງສອງລົບ b ກຳລັງສອງ. ອັນນີ້ໝາຍຄວາມວ່າຄ່າຄູ່ເນາະ ເຮົາຈຳນວນຄ່າຄູ່ ເຮົາຕ້ອງເຂົ້າໃຈວ່າ ຄ່າຄູ່ຂອງ A ລົບ B ຕ້ອງແມ່ນຄ່າ A ບວກ B. ແລ້ວຫຼັງຈາກຕົວນີ້ເນາະ ແລ້ວເຮົາຈະໄດ້ ຫຼືວ່າຜູ້ໃດໃນຂໍ້ນີ້ເນາະ ຜູ້ໃດຈະແກ້ຕໍ່ໄປເລີຍກໍໄດ້ໃນແນວນີ້. ເຮົາຈາກຕົວນີ້ເຮົາເປັນລົບ ເຮົາມີ A ລົບ B ຕົວນີ້ມັນຄືກັບ A ລົບ B ແລ້ວເປັນເລກຮາກນີ້ເຂົ້າມາ ຈະເທົ່າກັບ A ກຳລັງສອງລົບ B ກຳລັງສອງ ສ່ວນ A ບວກ B. ຜູ້ໃດເຂົ້າໃຈຂຽນໃນຫົວຮາກນີ້ເລີຍກໍໄດ້ ແຕ່ຖ້າບໍ່ເຂົ້າໃຈຕ້ອງນຶກເຖິງຕົວນີ້ກ່ອນ. ນີ້ເຮົາຈຶ່ງຈະໄດ້ເປັນ ອັນນີ້ຂຽນເທົ່າມາເລີຍເນາະ ຕົວນີ້ເນາະ ຖ້າຈຽມບໍ່ພໍເລີຍຈະເທົ່າເລີຍ ແຕ່ວ່າຂຽນຂໍ້ນີ້ຕໍ່ມາຈະເທົ່າ ຂຽນເທົ່າໃສ່ເລີຍ ແລ້ວຈະໄດ້ເປັນຂອບເຂດຂອງ n ເກົ້າຫາພາສັງໄຂ. ອັນນີ້ຈະໄດ້ກາຍເປັນ ເອົາຄ່າຄູ່ເຮົາຕ້ອງຈື່ເນາະ ແລ້ວຈະໄດ້ເປັນຮາກສອງຂອງ n ບວກໜຶ່ງນີ້ທັງໝົດກຳລັງສອງ ລົບໃຫ້ກັບຮາກສອງຂອງ n ນີ້ທັງໝົດກຳລັງສອງ ສ່ວນໃຫ້ກັບຮາກຂັ້ນສອງຂອງ n ບວກໜຶ່ງ ບວກໃຫ້ຮາກຂັ້ນສອງຂອງ n ຕົວນີ້ເນາະ. ຕົວນີ້ກໍຄືສູດຕົວນີ້ແຫຼະ a ລົບ b ຄູນ a ບວກ b ຍົກເທົ່າກັບ a ກຳລັງສອງລົບ b ກຳລັງສອງ. ຕົວນີ້ກໍຄືກັນ ເຮົາຖືວ່າຕົວນີ້ເປັນ a ຕົວນີ້ເປັນ b ຕົວນີ້ເປັນ a ຕົວນີ້ເປັນ b ຕ່າງແຕ່ລົບກັບບວກນີ້ເນາະ a ລົບ b ຄູນ a ບວກ b ແລ້ວສຸດທ້າຍຈະເທົ່າກັບຂອບເຂດຂອງ n ເກົ້າຫາອະສັງໄຂ ກຳລັງສອງປັດຮາກຂັ້ນສອງ ສຸດທ້າຍເຫຼືອ n ບວກໜຶ່ງ ລົບໃຫ້ກັບ n ສ່ວນໃຫ້ກັບຮາກຂັ້ນສອງຂອງ n ບວກໜຶ່ງ ບວກໃຫ້ກັບຮາກຂັ້ນສອງຂອງ n. ຕອນນີ້ເຮົາເຫັນວ່າ n ກັບ n ນີ້ຮ່ອນກັນໄດ້ ລົບ n ກັບ n ລົບກັນຈະເຫຼືອໜຶ່ງ ແມ່ນຕິ ໄດ້ຂອບເຂດຂອງ n ເກົ້າຫາອະສັງໄຂຂອງໜຶ່ງນີ້ ສ່ວນໃຫ້ກັບ n ບວກໜຶ່ງ ບວກໃຫ້ກັບຮາກຂັ້ນສອງຂອງ n. ເວລານີ້ເນາະ ຖ້າວ່າເຮົາຄູນຄ່າຄູ່ເຂົ້າໄປ ມີຕົວຮ່ອນກັນ ບັດນີ້ໃຫ້ເຮົາພະຍາຍາມແທນເຂົ້າໄປເນາະ. ຫຼັງຈາກນີ້ໃຫ້ເຮົາແທນ ເຮົາເຫັນວ່າທາງເທິງຈະບໍ່ມີ n ແລ້ວ ຖ້າເຮົາແທນເຂົ້າໄປກໍສາມາດແກ້ໄດ້ເນາະ. ແທນເຂົ້າໄປຈະໄດ້ໜຶ່ງສ່ວນໃຫ້ກັບຮາກຂັ້ນສອງຂອງອະສັງໄຂບວກໜຶ່ງ ບວກໃຫ້ກັບອະສັງໄຂ ຮາກສອງອະສັງໄຂກໍເທົ່າອະສັງໄຂ ທ່ານໄດ້ໜຶ່ງສ່ວນໃຫ້ກັບຮາກຂັ້ນສອງອະສັງໄຂກໍເທົ່າອະສັງໄຂ ອະສັງໄຂບວກອະສັງໄຂໄດ້ເປັນອະສັງໄຂເນາະ. ທ່ານໜຶ່ງສ່ວນອະສັງໄຂເທົ່າສູນ ຈຳນວນຈິງສ່ວນອະສັງໄຂເທົ່າສູນ ອັນນີ້ ດັ່ງນັ້ນ ເຮົາຈະໄດ້ເລກຂໍ້ຂອງເຮົານີ້ເນາະ ຂອບເຂດຂອງ n ເກົ້າຫາອະສັງໄຂ ຮາກຂັ້ນສອງຂອງ n ບວກໜຶ່ງ ລົບຮາກຂັ້ນສອງຂອງ n ນີ້ເທົ່າກັບສູນເນາະ. ນີ້ສຳລັບຂໍ້ ຄ ເນາະ. ສະນັ້ນໃນການແກ້ບົດຟາກເຮົານີ້ເນາະ ຈະມາພາແກ້ໃນສາມຂໍ້ນີ້ກ່ອນນະ ຈາກວິດີໂອໜ້າເນາະ ເຮົາຈະແກ້ຕໍ່ໄປ. ສຳລັບວິດີໂອນີ້ຢູ່ເທົ່ານີ້ເນາະ ຖ້າຜູ້ໃດຍັງບໍ່ເຂົ້າໃຈກໍຖາມໄດ້ເນາະ ໃນກ້ອງວິດີໂອເລີຍກໍໄດ້ເນາະ ຄອມເມັນມາເນາະ. ເຖິງວ່າການແກ້ນີ້ກໍຢູ່ໃນຫ້ອງລວມແດ່ ກໍມີສຽງລົບກວນຫຼາຍເນາະ ກໍຂໍໂທດຂໍອະໄພເນາະ. ແລະກໍການເວົ້ານີ້ກໍຍັງບໍ່ຄ່ອຍຈະຄັກປານໃດ ແລ້ວກໍພະຍາຍາມເບິ່ງໄປເນາະ.